ອ້າວ ບໍ່ຄຳຫຼ້າຍ່າງມາ ແນວກິນນອກຄ່ຳ ຮະ ຫຍັງຫັ້ນນະ ຄືວ່າຍ່າງເຄິ່ງໄປຫາອັນນັ້ນເລີຍ. ໂອ້ຍ ຊິຊຸມກັນແລ້ວ ຊິຊຸມກັນ ຮະ ເຮັດຫຍັງຫັ້ນນະ? ເຮັດແນວໃດ ເຈົ້າມີແນວໃດຊິເວົ້າກັບອ້າຍເພິ່ນນະ? ຄືວ່າມີເລື່ອງຊິເວົ້າກັບອ້າຍເພິ່ນ. ຮະ ເອົາໄມ້ມາ ເອົາໄມ້ມາ. ແນວກິນນອກຄ່ຳ ໃຫ້ຂ້ອຍກິນນຳແດ່ເດີ. ມາຫຍັງ? ໂອ້ ເລື່ອງແລ້ວ ຈົກປືນບາດ. ແມ່ນຫຍັງຫັ້ນນະ? ຫຍັງຫັ້ນນະ? ແມ່ນຫຍັງຫັ້ນນະ? ແມ່ນຫຍັງເຮີ້ຍ? ບ່າວຄຳຫຼ້າມາແຕ່ຕ່າງປະເທດອີກແລ້ວ. ໂອ້ ເປົາງາມແທ້ເນາະ. ອັນບໍ່ແມ່ນເຈົ້າໄດ້ ຂ້ອຍນະໃຫ້ເຈົ້ານະເອົາມາເຊີໄພອ້າຍເພິ່ນ. ເອົ້າ ເວົ້າດີບໍ່ດຽວນີ້? ແມ່ນ ກະເປົາຢູລີຝາກມາເຊີໄພເຈົ້າ. ໄດ້ຄືໝູ່ ຄືນ້ອງ ຄືນຸ່ງ ຄືທີມງານເພິ່ນວ່ານະ. ໃຫ້ເຂົ້າແກ້ງນຳບໍ່ບາດນີ້? ເວົ້າຄັກແນ່ໃດ໋ ຄຳຫຼ້າຢ່າຕົວະໃດ໋. ອັນນີ້ບໍ່? ຂ້ອຍບໍ່ໄດ້ບອກເຈົ້າເດີ ບໍ່ ອັນ ບ່າວດີເພິ່ນບໍ່ເຊື່ອໄດ້ວ່າຂ້ອຍບອກ. ເຮີ້ຍ ນາຍຄົນນີ້ຂ້ອຍ ລາວບໍ່ເຊື່ອຂ້ອຍໄດ້ ບ່າວດີ. ຮະ? ລາວວ່າຂ້ອຍບອກເຈົ້າກ່ອນແນ່ ລາວວ່າ. ແມ່ນລະ ລາວບໍ່ໄດ້ບອກ ຂ້ອຍບໍ່ໄດ້ຮູ້ເດ້ນີ້ ເວົ້າ ບໍ່ໄດ້ບອກຫຍັງລາວເລີຍໃດ໋. ບໍ່ໄດ້ຮູ້ ບໍ່ໄດ້ຮູ້. ອ້າວ ວ່າຊັ້ນ ຄຳຫຼ້າເຮັດຊິມາຊິຕັ້ງໂຕຖ້າໄດ້ໃດ໋. ໃຫ້ບ່າວຄຳຫຼ້າເປັນຜູ້ເຊີໄພບໍ່? ໂດຍ. ໂອ້ ແຕ່ວ່າເປັນຂອງຂວັນໃຫ້ຕູ້ສິດ ນີ້ ທາງທີມງານໄດ້ເບິດເລີຍເດ້. ໄດ້ເບິດຄູ່ ມາແຕ່ຕ່າງປະເທດບໍ່ນີ້ນະ? ໂດຍ. ແມ່ນ. ອໍ ໂຕ ມາແຕ່ຕ່າງປະເທດ. ແບກບໍ່ໄດ້ ລາວຊ່ອຍໄດ້ໄໝ? ຢ່າກົດອອກໄດ້ ບໍ່ຊ່ອຍໄດ້ ບໍ່ຊ່ອຍໄດ້. ບໍ່ໃຫ້ຊ່ອຍ. ແມ່ນ. ເຮີ້ຍ ເຮີ້ຍ ໃຫຍ່ເຮຍ ເຮີ້ຍ ເຮຍ ມັນເຮຍ ແຕກໄມ້ຂ້ອຍບາດດຽວ ອັດໂອ ເອີຍ ໄວ້ດ້ວຍ ເຂົ້າກິນນຳບໍ່ທັນ. ເອົາປະໄວ້ຕຽງນອກກ່ອນ. ແກ່ຕຸ້ມໄວ້ເດີ ລະວັງມັນຖືກນ້ຳເດ້. ເອົາ ຈັດໜັກອີ່ຫຼີເນາະ ຈັດໜັກຈັດເຕັມ ຈັດເຕັມເລີຍບາດ ຈັດເຕັມແລ້ວ. ເອົາ ເອົາຖືກສະໄພມື້ນີ້ກັບລະ. ໂດຍ. ເຮັດໄຮ່ເຮັດຫຍັງມີເກືອເອງ. ດີໃຈນະກ່ອນຕິ. ດີໃຈເນາະ ອັນນີ້ກໍຊິແມ່ນດີໃຈ. ດີໃຈບໍ່ໄດ້ເຂົ້ານະ. ດີໃຈ. ນັ່ງໄດ້ໄໝຄະ? ຍໍເອົາເອງກໍໄດ້ບໍ່ດຽວນີ້? ບອກລາວວ່າ ຕະ ແມ່ນຫຍັງບາດນະ? 3,000 3,000 ເດີ. ໃຫ້ ສະບາຍດີ ສະບາຍດີ ສະບາຍດີ. ປາຄຳຫຼ້າ ຍັງ ຍັງ ຄຳຫຼ້າ ຍັງ ຍັງບໍ່ໄປຊ່ອຍເພິ່ນຢູ່. ຈັກຊິຊ່ອຍຫຍັງເດ້. ເປັນໃດ ເປັນໃດ ຈັດໜັກແທ້ ສະບາຍດີ ຈັດໜັກແທ້. ມີແຕ່ແນວຈັດໜັກເນາະ. ເຈົ້າຫັ້ນຈັດໜັກ ເຈົ້າແຊ ໂອ້ ເຈົ້າ ເຈົ້າ ໜັກປານໃດດອກ. ອັນນີ້ລົດດີດປາກເຂົາເລີຍນີ້ ວ່າຊິໜັກນະ ຈັດໜັກເພິ່ນ. ຂ້ອຍບໍ່ໜັກປານໃດຂ້ອຍນະ. ເບົາແຊນ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ. ໄດ້ຂອງຂວັນນີ້ຂ້ອຍວ່າຕື່ນເຕັ້ນກວ່າເຮົາໄດ້ເງິນໄດ້ຄຳອີກ. ມູນຄ່າມັນທໍ່ກັນ. ແມ່ນໆ ເນາະ ເປັນຂອງຂວັນ. ດີໃຈ ດີໃຈ ດີໃຈພີ່ນ້ອງ ດີໃຈນະ. ກະທີມງານເວົ້າຢູ່ ບ່າວວຽງເວົ້າຢູ່ ຫາກກະບໍ່ໄດ້ຄິດເດ້ ແບບວ່າ ກະແບບວ່າຍາມໃດກໍໄດ້ ແຕ່ວ່າບໍ່ຄິດວ່າຊິໄວປານນີ້ຫັ້ນນະ. ຈວດຈຽດເລີຍນະ. ແມ່ນ. ໄດ້ເດ້ນະ. ຄຸຍກັນກັບເບົາດີຢູ່ເມື່ອຄືນນີ້ ຫາກບໍ່ໄດ້ເວົ້າຫຍັງ. 298 6 ລ້ານປາຍເນາະ. 6 ລ້ານ ຄຳຫຼ້າ ບໍ່ໄດ້ພາຍ ມື້ນີ້ເອົາໄວ້ຢູ່ຕູ້. ເດ້ ຂອງຂ້ອຍເກົ່າລະ. ພາຍບໍ່ ຄືກັນບໍ່? ຄຳໄປນັ່ງກິນເຂົ້າກິນຫຍັງກໍມັນຊິໄດ້ຄືກັນເນາະ. ພວກນີ້ເຂົາທຳງານແກ້ງດຽວນີ້ວ່າແລ້ວເນາະ. ທີ່ຂ້ອຍກຸ້ມໃຈວ່າໃສ່ກ້ອງບໍ່ວິດ ບາດນີ້ວິດແລ້ວບາດນີ້. ວິດບໍ່ບາດນີ້? ຍາວເດ້ບາດນີ້ເນາະ ຍາວເດ້. ມັນຊິຍາວ ຍາວເດ້ ເບົາຫຼີເອີຍ ບ່າວບອດເອີຍ. ຍາວບໍ່? ອັນນີ້ມັນສັ້ນເດ້ນະ. ມັນຊິຍາວກວ່າເດ້. ໂອ້ ຄັກອີ່ຫຼີບາດນີ້. ຖືວ່າໃຫ້ບ່າວຄຳຫຼ້າເປັນຕົວແທນມອບເລີຍ. ໂດຍ ມື້ນີ້ດີໃຈບໍ່ຄຳຫຼ້າ? ດີໃຈເດີ ແຕ່ວ່າເຮົາເປັນຄົນຕະຫຼົກຊື່ ເຮົາດີໃຈແຮງຫັ້ນນະ. ເອົາໄວ້ກ່ອນ ເອົາໄວ້ ໄດ້ຂອບໃຈເອື້ອຍເພິ່ນເດ້ບາດນີ້. ມັນຊິເກົ່າເນາະ. ແມ່ນ ຄືວ່າໄດ້ເຂົ້າໄດ້ຫຍັງຕົວະບໍ່ຫັ້ນນະ ຫຼືວ່າຊິມອບເຂົ້າມອບຫຍັງນະ? ເອົາໄວ້ນີ້ ເວົ້າຫຍອກຕົວນະ ເວົ້າຫຍອກ ເວົ້າຫຍອກ ເວົ້າ ແບບວ່າໃຫ້ຂ້ອຍຕາຍໃຈບໍ່? ປ່ຽນກັນນະ. ໂອ້ ວ່າຢາກໄດ້ຕົວໃໝ່ອີກແລ້ວ. ບໍ່ປ່ຽນ ຊວນປ່ຽນ. ປາໂຕ ປ່ຽນກັບຂອງຂ້ອຍກໍໄດ້ຕູ້. ນັ່ງ ນັ່ງ ຄຳຫຼ້ານັ່ງ. ປ່ຽນກັບຂອງຂ້ອຍກໍໄດ້. ຂອບໃຈເອື້ອຍຈູລີກ່ອນບາດນີ້. ຄຳຫຼ້າຖື ເອົາກ້ອງໃດ ສາມກ້ອງເນາະ. ສາມ ສາມ. ຂອບມຸກຂອບໃຈເອື້ອຍຈູລີເດີ. ບໍ່ຈັກຊິຕອບບຸນແທນຄຸນຈັ່ງໃດ. ນ້ອງກະຊິສ້າງຄຸນງາມຄວາມດີ ຊ່ວຍເຫຼືອສັງຄົມ ແລ້ວກະເປັນສະພານບຸນໃຫ້ຜູ້ຫຼັກຜູ້ໃຫຍ່ ໃຫ້ເອື້ອຍຈູດີ້ ເອື້ອຍພິມ ກະຄິດວ່າຈະເຮັດແບບນີ້ຕະຫຼອດໄປ ຊິທຳຄວາມດີຕະຫຼອດໄປ ຊ່ວຍເຫຼືອສັງຄົມ ຊ່ວຍເຫຼືອຄົນຍາກຈົນ ແລ້ວກະເຮັດໃຫ້ຜູ້ເບິ່ງ ແລ້ວກະເຮັດໃຫ້ເອື້ອຍ ຜູ້ທີ່ເບິ່ງທີ່ຊົມ ແມ່ໆທຸກຄົນມີຄວາມສຸກ ມີຄວາມສະບາຍໃຈຕະຫຼອດໄປເວລາເບິ່ງ. ຂໍຂອບໃຈເດີ ບຸນຄ້ຳນຳຊູ ຮ່ຳລວຍກວ່າເກົ່າ. ມີແຕ່ວ່າຮັກແພງກັນ ສາມັກຄີກັນ ທີມງານຢູທູບເບີເບິດ ແມ່ນໆ ທຸກຄົນ ແມ່ນ ຂໍໃຫ້ເອື້ອຍຈູດີ້ໄດ້ຫຼາຍກວ່າເກົ່າເດີ ຮ້ອຍເທົ່າພັນເທົ່າ. ອັນນີ້ ເອົາໄປຂາຍ ບັດນີ້ຈັ່ງໃດເອົາໄປຂາຍສອງຄົນ ເປີດລະຕິ. ໂອເຄ ພີ່ນ້ອງເນາະ ຄົນລ້ານຫ້າ ໄປ ຂອບໃຈ ຂອບໃຈ. ບັດນີ້ອອກໂຄຕ້າເລີຍ. ຮະ? ໂຄຕ້າເລີຍ ອອກໂຄຕ້າເລີຍ. ໂອ້ ຄັກອີ່ຫຼີ ຄືເຈົ້າບໍ່ໄດ້ຖ່າຍຮອດຄລິບບາດນີ້ເນາະ ໄດ້ຊິເຮັດຄລິບ ຂອບໃຈລາວເນາະ ກໍໄດ້ເຈົ້ານະ. ເອີ ແບັດເບິດເນາະ ຈະພໍຈັ່ງບໍ່ເຂົ້າ. ເປັນໃດ ອັນລູກຊາຍຢູ່ກັບໃຜດຽວນີ້? ເນາະ ຮະ ຢູ່ຜູ້ດຽວບໍ່? ໂດຍ. ໂອ້ ໂຕ ເອົາຂອງມາເຊີໄພກໍ ຊ່ວງນີ້ເວົ້າງ່າຍໆ ພີ່ນ້ອງເອີຍເນາະ ເຮົາກໍຊິບໍ່ໄດ້ແບບຖ່າຍດົນ ຖ່າຍຢູ່ແບບຜ່ານໆ ເດັກນ້ອຍຫັ້ນນະ. ໂອ້ ບໍ່ກ້າຖ່າຍ ຢ້ານແຕ່ວ່າບັດນີ້. ເອີ ເຫັນທ້ອງຕູ້ຈິດບໍ່? ຕູ້ຈິດເນາະ ປິດນະ. ແມ່ນ ບໍ່ແມ່ນແຕ່ວ່າຕູ້ຈິດດອກ ຂ້ອຍກໍເຄີຍໂດນມາແລ້ວ ສາເຫດນີ້ນະ. ອັນຕະລາຍແຮງອີ່ຫຼີ ຂ້ອຍຍັງໂດນກ່ອນໝູ່ ແຕ່ວ່າມັນຍ້ອນຄວາມຂີ້ດື້ ມັນຢາກຖ່າຍໄປນີ້ແຫຼະເນາະ ເວົ້າດີ. ໂດຍ ມັນ ເຮົາຕ້ອງຖ່າຍເດ້ ຖ່າຍພໍ່ລາວກໍຖ່າຍລູກລາວນຳຫັ້ນນະ. ແມ່ນໆ ແຕ່ວ່າລູກລາວໃຫ້ຖ່າຍແບບຜ່ານໆເນາະ. ໂດຍ ບໍ່ໃຫ້ຈີ້ຫຼາຍເນາະ. ເພາະວ່າເຮົາກໍບໍ່ຮູ້ວ່າມັນຊິໂດນຍາມໃດເດ້. ໂດຍ. FC ຄອມເມັນບອກຕັ້ງຈັກ 10 ຊ່ອງນີ້ເຜື່ອໄວ້ ເອົາເລີຍ. ໂທລະສັບມັນບັດນີ້ດ້າມໜ່ວຍນີ້ບັດນີ້ເນາະ ໂທລະສັບມັນມີດ້າມໜ່ວຍນີ້ ມັນໃຊ້ອີເມວຫຼາຍບໍ່ໄດ້ເດ້. ມາກະ ຖ່າຍຄລິບກໍໂທລະສັບເຄື່ອງດຽວມັນກໍລົງບໍ່ທັນ. ແມ່ນໆ ອັນໂທລະສັບເຄື່ອງດຽວແບບນີ້ ລາວບອກພັງເນາະ ບອກໃຫ້ລາວຢູ່ຫັ້ນລາວກໍຢູ່. ແມ່ນ ບອກພັງໄດ້ຄູ່ມື້ນີ້ ຈັກເປັນແນວໃດ. ບໍ່ໃຫ້ມາຊົນ ເພາະວ່າບໍ່ໃຫ້ອອກແຕ່ຫັ້ນອີກວ່າ ມື້ນີ້ຝົນຕົກວ່າ. ໄປ ໄປນັ່ງຢູ່ຕຽງພຸ້ນນະຊະ. ໄດ້ໄປອັນ ຊັກຢາ ເບົາລິ ອັນ ຍັງຈະທຶນອີກຄລິບໜຶ່ງຕ່າງຫາກບໍ່ດຽວນີ້? ເອີ ທຶນນຳກັນນີ້ລະ ລວມນຳກັນເລີຍ. ຮະ? ມັນຄ່ຳເນາະ. ມາເຂົ້ານຳເດີບັດນີ້. ໂອ້ຍ ໄດ້ກະເປົາໃສ່ກ້ອງແລ້ວບາດນີ້. ບາດນີ້ຖືວ່າ ອັນ ໃຫ້ພໍ່ຄຳຫຼ້າໄປຍົກແລ້ວເດ້ບາດນີ້. ແມ່ນ. ເອົ້າ ມີແທ້ບໍ່ທາງນັ້ນກະ? ເອົາເລີຍ ຖ້າກ່ອນ ຖ້າກ່ອນ ກັນໂຄສະນາກ່ອນເດີ ດຽວນີ້. ມີເຊີໄພຕໍ່ໆກັນຫຼາຍອັນແທ້ໂຕນີ້ເນາະ. ເນາະ. ໂອ້ ເຊີໄພບ່າວຄຳຫຼ້າພ້ອມບໍ່ດຽວນີ້? ເຊີໄພບ່າວຄຳຫຼ້າອີກ. ລືມຂອບໃຈ ແລ້ວກໍຂອບໃຈທີມງານນັ້ນ ທີ່ເປັນສະພານບຸນ ແລ້ວກໍເອົາ ລືມແນວໃດ ຍັງບໍ່ໄດ້ຈົບຄລິບດຽວນີ້ຫັ້ນນະເນາະ. ຍັງບໍ່ທັນໄດ້ຈົບ. ມາ ຂອບໃຈເດີ ຂອບໃຈທີມງານຄືກັນ. ຂອບໃຈອ້າຍນ້ອງໝູ່ຄູ່ທີ່ຮັກແພງກັນເນາະ. ໂດຍ ໃຫ້ສາມັກຄີກັນ ຄືອັນໂອລິເວົ້າຫັ້ນແຫຼະ ມີຫຍັງເຮົາກໍແນະນຳ ເຮົາກໍຊ່ວຍເຫຼືອກັນ ວ່າຊັ້ນຊະ. ໂດຍ ໂດຍ. ຖ້າມີແຕ່ວ່າຜູ້ໃດ ຄັນວ່າຕູ້ທີ່ເຫິງແດ່ກໍຊື້ສົ່ງກັນນະ ຢ້ານຂອງຂາດ. ໂອ້ ເອົານັ້ນບໍ່? ໄປ ຝົນຕົກ ເກົາຫຼີບໍ່? ແມ່ນ ຊ່ວຍກ້ອງພຸ້ນ. ມີຫຍັງເນາະ ບ່າວໂອລິຊິມາເຊີໄພໃນລົດນີ້ ຄືວ່າລຸ້ນແທ້ນີ້ ເນາະ. ກໍບໍ່ເຖິງຂັ້ນເຊີໄພດອກ ຊິໃຫ້ບ່າວຄຳຫຼ້າຈັດການຜູ້ດຽວເລີຍນະ ແບບບໍ່ຫ້າມ ທີມງານຫ້າມຊ່ວຍໄດ໋. ເອົາແລ້ວ ໄດ້ບໍ່ ວ່ານັ້ນກໍໄດ້. ຈະເຮັດໃຫ້ລຸ້ນອັນນີ້ເນາະ ທີມງານຫ້າມຊ່ວຍ. ແຕ່ວ່າເປີດ ໂດຍ ເປີດ ຖືວ່າໜັກເຕີບແລ້ວ ເອົາ ຈັດໜັກເຕີບເລີຍ. ໂດຍ. ມັນບໍ່ ຄົບເກີນໄປ 100 ໂລເລີຍ ຜູ້ດຽວບໍ່ໄດ້. ຄັນເກີນ 100 ໂລແລ້ວບໍ່ໄດ້ບໍ່? ໂອ້ຍ ຄົບຮອດ 100 ໂລແລ້ວບໍ່ໄດ້ຜູ້ດຽວ. ສະບາຍດີ. ໂດຍ ໂດຍ ສະບາຍດີ. ອ່ະ ຄລິບນີ້ກະມາທັນເດ້ ມາກິນນີ້ຖືກ ຈັກຊິໄປທາງໃດ. ຂ້າຕື່ນເຕັ້ນບໍ່? ຂ້າຕື່ນເຕັ້ນ ຂ້າໃຫ້ຄຳຫຼ້າກິນ. ມາຂ້າງທາງນີ້ນະ ມາເຂົ້າ ຫຼືຂ້າງທາງໃດ? ອັນໃນລົດນະແມ່ນຫຍັງ? ຂອບໃຈທີ່ນຳກະເປົາມາໃຫ້ ຂອບໃຈທີມງານເຮົາ. ໄປ ໄປ ຍັງໃຫ້ບໍ່ນະ? ໃຫ້ບໍ່? ຮະ? ວ່າດອກເຮີ້ຍ ໃຫ້ບ່າວຄຳຫຼ້າໄປໄຂເລີຍແລ້ວນະ ໄປໄຂເບິ່ງ ໄຂແລ້ວກຶ້ງເອົາເອງເລີຍໄດ໋. ໄຂທາງຫຼັງບໍ່? ໂດຍ ກະບະບໍ່? ກະບະຫຼືອັນລົດ? ໃນແຄບ ແຄບ ແຄບ ແຄບເປັນບໍ່? ໄຂເປັນບໍ່? ເບິ່ງ ໄຂເປັນບໍ່ແຄບລົດ? ຈັດໜັກ ຈັດໜັກ ຈັກເປັນຈັກບໍ່ເປັນ ລາວໄປຈີບ ໃຜບໍ່ເປັນແນວໃດບາດນີ້. ເຮັດຫຍັງນະບ່າວຄຳຫຼ້າ? ເອີ ລາວເຮັດ ເປັນເຊີຍ. ໂອ້ ເປັນເຊີຍ. ອໍ ໃຊ້ ເດ້ ລ້າງອອກມາ ໜັກອີ່ຫຼີເນາະ. ບໍ່ໜັກບໍ່ເຈົ້າວ່າ? ກະເປົາເຂົ້າສອບໜຶ່ງ ລ້າງເລີຍ. ກິນບໍ່ທັນໂລດ ທີມງານເຮົາຕ້ອງຕູດ ເບິ່ງແມ່ ຊ່ອງເບິ່ງນະແມ່ ຕູດຢ່າງດຽວ ຕູດຢ່າງດຽວໃຫ້ ນີ້ເດ້ ຂ້ອຍວ່າຊິຊື້ມາເຜື່ອເຈົ້າຜູ້ລະປ່ອງ ວ່າຢູ່ກາງຄືນເລີຍ ຂ້ອຍວ່ານະ. ອັນນີ້ມາຕຽມໄວ້ບໍ່ນີ້ນະ? ວ່າຢູ່ກາງຄືນເລີຍ. ເຈົ້າຊິຢູ່ຄ່ຳບໍ່ມື້ນີ້? ເອົ້າ ວ່າຊິມາຊວນເຈົ້າແລ້ວ ຊື້ມາສີ່ປ່ອງ. ເອົາ ລາວແບກບໍ່ໄດ້ ລາວຊ່ອຍໄດ້ໄໝ? ຢ່າກົດອອກໄດ້ ບໍ່ຊ່ອຍໄດ້ ບໍ່ຊ່ອຍໄດ້ ບໍ່ໃຫ້ຊ່ອຍ. ແມ່ນ ເອີຍ ໄມ້ເອີຍ ໄມ້ເຫ່ຍ ເອີຍ ໄມ້ເຫ່ຍ ໄມ້ເຫ່ຍ ແຕກໄມ້ຂ້ອຍບາດ ອັດໂອ ເອີຍ ເອົາປະໄວ້ຕຽງນອກກ່ອນ. ແຕ່ຕຸ້ມໄວ້ເດີ ລະວັງມັນຖືກນ້ຳເດ້. ເອົາ ຈັດໜັກອີ່ຫຼີເນາະ ຈັດໜັກຈັດເຕັມ ຈັດເຕັມເລີຍບາດ ຈັດເຕັມແລ້ວ. ເອົາ ເຮົາຖືກສະໄພມື້ນີ້ກັບລະ ໂດຍ ເຮັດໄຮ່ເຮັດຫຍັງມີເກືອເອງ. ດີໃຈນະກ່ອນຕິ ດີໃຈເນາະ ອັນນີ້ກໍຊິແມ່ນດີໃຈ. ດີໃຈບໍ່ໄດ້ເຂົ້ານີ້ ດີໃຈ. ນັ່ງໄດ້ໄໝຄະ? ຍໍເອົາເອງກໍໄດ້ບໍ່ດຽວນີ້? ບອກລາວວ່າ ເຮົາບໍ່ໄປຢູ່ຂ້າງນອກນີ້ ເຂົ້ານີ້ກໍພໍໄດ້ກິນຢູ່ນະ ແຕ່ວ່າເຮົາບໍ່ໄປໃນຊ່ວງນີ້ ໃຫ້ເຮັດວຽກໂຕເອງ ບໍ່ໄປແຖວນອກເນາະ. ແມ່ນໆ ເຮັດວຽກໂຕເອງກັບເສຍຫຍ້າເສຍຫຍັງຕາມທີ່ທີມງານວາງໄວ້ ຫຼືວ່າທີມງານບອກໃຫ້ເຮັດ ເສຍຫຍ້າ ຫຼືວ່າໂກນໂພນມາຫຍັງມາຫຍັງໃນພື້ນທີ່ຂອງເຈົ້າຂອງ. ແມ່ນແລ້ວ ມັນບໍ່ເນົ່າງ່າຍດອກເຂົ້ານະ ກຳພົດບໍ່ຖືກນະ. ກຳລັງພັງຄວນເນາະ. ແມ່ນ ແຕ່ວ່າຂະໜາດເຮົາຍາມລົງໄຮ່ລົງນາ ເຮົາຍັງສີໄວ້ຫຼາຍເນາະ. ແມ່ນແລ້ວ ມັນຈັ່ງບໍ່ໄດ້ສີຫຼາຍເທື່ອ. ຄຳຫຼ້າເວົ້າແບບນີ້ ເວົ້າວ່າໃຫ້ທີມງານນຳມາກິນນຳລາວຄູ່ມື້ ລາວຍັງກິນບໍ່ທັນ. ແມ່ນ ລາວຍັງກິນບໍ່ທັນ. ເວົ້າແທ້ບໍ່ນີ້? ຫຼືວ່າທີມງານເວົ້າເອົາຕິ? ອີ່ຫຼີບໍ່? ເວົ້າຫຼິ້ນຫຼືເວົ້າອີ່ຫຼີດຽວນີ້? ມາໂລດ ບໍ່ຍາກ. ໄດ້ຕຽງໃໝ່ ໃຜຈະຊິຊື້ອັນລາບງົວມາລອງຕຽງນີ້? ອັນແລ້ວ ວ່າແທ້ບາດ ໂຮມເງິນກັນ. ເບົາດີບອກໃຫ້ຂ້ອຍວ່າໂຮມເງິນວ່າ ບ່າວວຽງຊື້ມາອອກກ່ອນວ່າ ໃຫ້ບ່າວວຽງອອກກ່ອນ ແລ້ວຈະມາເກັບເງິນ. ເກັບເງິນ ໃຜຊິກິນແລ້ວແບບວ່າ ຈ່າຍເງິນໃຫ້ບ່າວວຽງແລ້ວຈັ່ງຍ່າງເຂົ້າໄປກິນ. ເອົາວັນນັ້ນບໍ່ ບ່າວວຽງ? ແມ່ນ ຄັນໃຜວ່າກິນ ເຈົ້າຊິເຮັດວັນນັ້ນບໍ່ດຽວນີ້? ບໍ່ກ້າຄືກັນໄດ໋ຂ້ອຍ. ບ່າວວຽງຊິລ້ຽງລາບບໍ່ບາດນີ້? ໂຍ ໄດ້ຍິນວ່າແນວນັ້ນແຫຼະ. ຕູ້ຊິດຍັງເວົ້າອັນ ຢ້ານມີຜູ້ຕູດຜູ້ຫຍັງຢູ່ ນຸ່ງສົ້ງໜາ ນຸ່ງສົ້ງໜາໆຢູ່ ຂ້ອຍເລີຍບໍ່ກ້າ. ເອີ ເອົາວັນນັ້ນບໍ່ໂອດຽວນີ້? ເອົາວັນນັ້ນ ບ່າວວຽງໄຊ. ແມ່ນວ່າບ່າວວຽງຊື້ມາ ໃຜຢາກແລ້ວແມ່ນຈ່າຍເງິນໃຫ້ເພິ່ນ. ດີບໍ່ດີຊື້ມາແລ້ວໃຫ້ບ່າວວຽງໄຊລາບຂາຍ. ເອົາແຫຼະ ສ້າງວ່າເອົາມາ ເອົາຫຍັງນະ? ເອົາ ເອົາແລ້ວອັນນີ້ ຍັງຫາບຍັງມານະ ມີແຕ່ຄົນແບບ ເຊີໄພ ຕະຫຼອດນີ້ບາດນີ້ ຕົກໃຈເບິດ. ຄົນເປີດກ່ອນແລ້ວນີ້ເນາະ. ເອີ ຫຍັງອັນນີ້? ເດີ ສະບາຍດີ. ຕະ ແມ່ນຫຍັງບາດນີ້? 3,000 ເດີ ເດີ. ສະບາຍດີ ສະບາຍດີ ສະບາຍດີ. ປາຄຳຫຼ້າ ຍັງ ຄຳຫຼ້າ ຍັງບໍ່ໄປຊ່ອຍເພິ່ນຢູ່. ຈັກຊິຊ່ອຍຫຍັງເດ້. ໄດ ເປັນໄດ ຈັດໜັກແທ້ ສະບາຍດີ ຈັດໜັກແທ້. ມີແຕ່ແນວຈັດໜັກເນາະ. ເຈົ້າຫັ້ນຈັດໜັກ ເຈົ້າແຂກ ໂອ້ຍ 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 ກວ້າງໜັກປານໃດດອກ. ອັນນີ້ລົດດີດ ປາກເຂົາເລີຍນີ້ ວ່າຈິດໜັກນະ ຈັດໜັກເພິ່ນ. ເອີ ຂ້ອຍບໍ່ໜັກປານໃດຂ້ອຍນະ. ບ່າວແສນຈັດໜັກໃຫ້ສອງຄົນນີ້ຊະ. ແລ້ວກະເຂົ້າມາຫຼາຍກໍໄດ້ປຽກບໍ່ຢູ່. ເຈົ້າ ເປັນຫຍັງນະ ຄືບໍ່ໄດ້ແກ້ນະ ຟັດໃສ່ຂ້ອຍໄດ້. ບໍ່ໄດ້ ເຈົ້າຢາກໄດ້ຄລິບ ຢູ່ເຮືອນ. ເອີ ຊັອດບໍ່ນະ ຟັດຢູ່ເຮືອນ. ເຈົ້າເປັນຄົນຂັບບໍ່ໄດ້ ວອດນັ້ນ ລຸກບໍ່ໄດ້. ເລັວໆໆ ນຳດີເດ້. ສາມແຜ່ນບໍ່ຮະ? ເຢັນໆ ໂອ້ ນະ ຖືກສາມແຜ່ນກະ ເອີ ໂອ້ ບ່າວແສນລາວຊື້ອັນນີ້ມາໄວ້ເນາະ ອັນລາກລົດນີ້. ຊື້ໄວ້ແຕ່ດົນແລ້ວ ຫາບໍ່ໄດ້ໃຊ້ງານ. ແຕ່ວ່າລາວເຫັນກໍແຕ່ ມີຄົນເປີດສົດໄດ້ໃດເນາະ ເຫັນລາວຫັ້ນ. ຮະ? ເນາະ ເຂົ້າມາໃນພີ້ເລີຍ. ອ້າວ ຄ້ານຍ່າງເນາະ. ກ້າຢູ່ບໍ່? ຮະ? ເຈົ້າຊິກ້າຢູ່ບໍ່ບາດນີ້? ຖາມ ເມືອຖາມເມຍກ່ອນ. ກວ້າງ ກວ້າງຊ່ຳກັນກັບທາງເຂົ້າມານະ. ມັນຊິລອງລະ ຍ້ອນທາງຫົວມັນບໍ່ຄ່ອຍຫຼາຍຄືໝູ່ນັ້ນ. ມັນໜຶ່ງຊື່ ຄົນໜຶ່ງມັນຢູ່. ມັນຍັງຫ່າງກັນ ເຄີບເປັນເຄີບ. ຄັນແນວວ່າຍັງບໍ່ໄດ້ມຸງເດ້ ໂອ້ນະ ເອົາມາໄວ້ຢູ່ຮົ່ມກ່ອນເດີ ເພາະວ່າຖືກຝົນມັນອັນນັ້ນໄດ້ ມັນດອກໄດ້. ຄືແຕ່ພຸ້ນແລ້ວ. ເອີ ຂ້ອຍເອົາໄວ້ໃນລົດເດ້ ກໍບໍ່ໄດ້ ບໍ່ໄດ້ໃຊ້ ເນາະ. ຕຸສິດເອົາມື ອໍ ໄດ້ຕຽງໃໝ່ບໍ່ນະ? ໃຫ້ເຈົ້າຂອງເພິ່ນພຸ້ນ ມາໃຫ້ອ້າຍຍັງ ມ້ວນໄວ້ກ່ອນ. ເອົາໄວ້ພີ້ກໍໄດ້. ມ້ວນ ມ້ວນຢູ່ ມ້ວນ ມ້ວນແບບໃໝ່ຢູ່. ໃຫ້ບ່າວແສນລອງໄປນັ່ງນອນຕຽງໃໝ່ ມັນແໜ້ນຢູ່ບໍ່? ບ່າວແສນກັບບ່າວສາລີ ນັ່ງຕຽງໃໝ່ ນັ່ງລອງເບິ່ງເນາະ ມັນຊິໂຍບຢູ່ບໍ່ນະ? ມາຊິຖືກ້ອງໃຫ້ນີ້. ໄປນັ່ງລອງນະ. ກິນໄດ້ນະ ມາກິນຂວດໜຶ່ງມາ. ນີ້ນ້ຳກໍພໍດີກະເທີນນະ. ເອີ ມາຂວດໜຶ່ງ ຂວດນີ້ຈຶ່ງອີ່ມ. ໂອ້ໂຕເນາະ ມັນງາມເລີຍ. ໄດ້ຕຽງໃໝ່ອີກ. ເຂົ້າກະ ແໜ້ນນະ ໄປສົມລາຄາກວ່າ. ແມ່ນ ໆ ມັນແໜ້ນເດ້. ພາກັນ ນັ່ງຍອງໆກິນບໍ່ ຫຼືແຈບດິນເລີຍ? ບໍ່ ນີ້ໆ ເອີ ນັ່ງນີ້ເດ້ ປັນຍາມຢູ່ປັກ. ເອີ ມີເດີໝ່ອງ ຄຳຫຼ້າຍັງຊວນວ່າໄດ້ເຂົ້າຫຼາຍ ໄດ້ເຂົ້າຫຼາຍ ຊວນວ່າບໍ່ຕ້ອງກິນເຂົ້າຂ້າງນອກ ບັດນີ້ພາກັນເບິດທີມງານມາກິນຢູ່ນີ້ເບິດ. ຄຳຫຼ້າບອກຢ້ານກິນບໍ່ທັນເພິ່ນວ່າ ບໍ່ແຊງກະຈັດໃຫ້ 50 ໂລແລ້ວມື້ວານນີ້ວ່າ. ອັນນີ້ອີກ 50 ໂລ 50 ໂລ ແບກຈົນຊິບໍ່ໄດ້. ກິນບັດນີ້ເນາະ ປານໃດຊິຕູດຈຸມເຮົາກໍໄດ້. ມີສ້ຽນຢູ່ບໍ່ນີ້ເນາະ? ມີ. ໂອ້ຍ ຈະໄດ້ກ້ຽງ. ອໍ ເທົ່າໃດ ຍັງມີກະປຸງກະເປົານຳມື້ນີ້. ຮະ ເອີ ຕຸສິດເດ້ ນີ້ນະ ຕຸສິດຖືກເຊີໄພໂຕນີ້ນະ. ແມ່ນ. ປາ ຄຳຫຼ້າ ເພິ່ນກິນດອກນີ້ເນາະ. ບໍ່ ຄຳຫຼ້າເຊີໄພຕຸສິດ. ຕຸສິດເດ້. ເອົາແມ່ນ ເຊີໄພຕຸສິດເດ້. ເຂົ້າແກ້ງນຳບໍ່ໄດ້ບາດນີ້ເອີຍ ພີ່ວ່າໃຫ້ເຂົ້າແກ້ງເດີ. ໂອ້ຍ ແມ່ນ ຄືກັນເດີບາດນີ້. ອັນດຽວກັນເບິດເລີຍນີ້ເນາະ. ຮະ ແມ່ນເບິດບາດ. ອັນນີ້ກໍມີຢູ່ ນີ້ກະ ເພິ່ນຢ້ານມັນເກົ່າຫັ້ນນະ. ເອີ ຂ້ອຍກໍເບິ່ງກ່ອນເດີວ່າຊິບໍ່ພາຍ ບັດຕູ້ວຽງບໍ່ໄດ້ໄດ໋ວ່າ ເອົາໃຫ້ແດ່ວ່າກັບເຂົາອັນ ອອກມາພີ້ລູກ ອອກມາພີ້ ມາພີ້ ມາພີ້ ຜູ້ ແມ່ນຫຍັງເຂົາ 200 200 ເວົ້າກັນ ຂາຍໃຫ້ 298. ເດີ ເພິ່ນບໍ່ ໂດຍ ໄດ້ທັງກະຈາດ ໄດ້ທັງອັນນັ້ນບາດ. 98 ກໍຍັງສອງຫຼຽນ ບໍ່ຮອດສາມ. 6 ລ້ານເນາະ. 6 ລ້ານ 6 ລ້ານປາຍເນາະ 6 ລ້ານປາຍ. ງາມ ງາມເນາະ. ເກົ່າຂອງຂ້ອຍນະ. ເອີ ເນາະ ຂ້ອຍອຸດສ່າວ່ານັ້ນ ບໍ່ເວົ້າຢູ່ຕິ. ພໍດີກ້ອງນີ້ຂ້ອຍບາດນີ້ຂ້ອຍວ່າຢູ່ ຂ້ອຍພາຍນີ້ໂລດກ້ອງ ກ້ອງຂ້ອຍມັນບໍ່ ແມ່ນບໍ່ວິດນີ້ໂລດ. ໂຊກຫຼາຍຊັ້ນກະເນາະ ເນາະ ນີ້ອອກແລ້ວ ຖືກເຊີໄພເຂົ້າ. ຂ້ອຍຈົນໄຫ້ອີ່ນີ້ ມາພາແມ່ເຮຍອີກ. ຮະ ພາແມ່ເຮຍອີກ. ເອົາຂອງ ຕຽງອີກ ລຸງນີ້ນີ້ ໂອ້ຍ ຢ່າມັນເກົ່າຢູ່ ໂອ້ຍ ຢ່າມັນເກົ່າຢູ່ເດ້ ໝໍແມັກນີ້ ຍອມເນາະ ບ່າວແສນ. ຮະ ແຕ່ຂະໜາດບ່າວແສນ ໃຫ້ບ່າວຈິດເດ້ ມານັ່ງເບິ່ງດູ ກວ່າຕົວນັ້ນຢູ່ ເດ້ ບ່າວຈິດລາວບໍ່ໄດ້ໜັກຊ່ຳບ່າວແສນນະ. ມານັ່ງ ມານັ່ງ ລອງບໍ່? ເອົາກ່ອນອື່ນເບິດກະ ນ້ອງໝູ່ຄູ່ທີມງານຢູທູບນຳເບິດທຸກຄົນນີ້ແຫຼະເນາະ ກໍຂໍສະແດງຄວາມເສຍໃຈນຳ ແມ່ໃຫ້ສູ້ໆ. ແມ່ນ ແລ້ວກໍໄດ້ທາງຂ່າວ ຂ່າວຮ້າຍເນາະ. ຫາກະມິດກໍໄດ້ ບໍ່ໃຫ້ຊື້ອີກແລ້ວ. ບໍ່ ໄດ້ດີ ເອົາ ໃຫ້ກຳລັງໃຈຮັກແພງເນາະ. ມັນຊິມີທາງແກ້ຢູ່ບໍ່ ເຮົາກໍ ບໍ່ແນ່ໄດ໋ ປຶກສາຕູ້ວຽງ ເອົາຕູ້ວຽງເຂົ້າໄປປຶກສາ. ບໍ່ ຕູ້ວຽງມີຄຳໃຫ້ປຶກສາ ເຂົ້າໄປໂລດນະ ເຂີນເຮັດຈັ່ງໃດນີ້ ໃຫ້ເພິ່ນນະ. ເຮົາເຄີຍໄດ້ ເຮົາເຄີຍເປັນ ເຫັນວ່າມີຄຳປຶກສາໃຫ້ໝູ່ຄູ່ກໍເຂີນເຂົ້າໄປ. ບໍ່ແມ່ນ ແບບວ່າປະສົບການ ແບບວ່າທີ່ເຮົາເຄີຍໂດນກ່ອນໝູ່ເນາະ ໃນສາຍຢູທູບ ບ້ານເຮົາເວົ້າງ່າຍໆເນາະ ມັນເປັນ ຜູ້ແລກເລີຍແມ່ນບໍ່? ຜູ້ແລກເລີຍ. ຫາກແຕ່ວ່າແຕ່ກີ້ແຕ່ກ່ອນນະ ຢູທູບມັນຊິຂຽນມາບອກວ່າເນື້ອຫາຊ້ຳ ແຕ່ວ່າເຮົາໄປຫາເບິດແລ້ວມັນບໍ່ມີວ່າໂຕໃດມັນເປັນຄລິບຊ້ຳຫັ້ນນະ. ມັນບໍ່ໄດ້ແຈ້ງບອກວ່າເປັນຄລິບ. ບັດນີ້ ແຕ່ວ່າໂຕມັນຊິຄືກັນນີ້ ໂຕອັນຕຸຈິດເພິ່ນສົ່ງມາໃຫ້ເຮົາເບິ່ງນີ້ ອັນວ່າອີກ 14 ມື້ນະ ມັນຊິໃຫ້ເຮົາຍື່ນອຸທອນເນາະ. ແມ່ນ ມັນເປັນແບບລັກສະນະດຽວກັນນະ ແບບດຽວກັນເລີຍ. ໂອ້ ເປັນຂອງເຈົ້າເລີຍ. ແມ່ນ ມັນແຈ້ງມາແບບນີ້ເລີຍ. ແຈ້ງມາດຽວກັນເລີຍ. ເຈົ້າເຮັດແນວໃດບາດນີ້? ບັດນີ້ຂ້ອຍຍື່ນອຸທອນໄປສາມເທື່ອເນາະ. ແມ່ນ. ຜູ້ນີ້ມັນໃຫ້ເທື່ອໜຶ່ງ ມັນໃຫ້ບໍ່ແມ່ນ 2 ເດືອນບໍ່ ຄື 3 ເດືອນ. ຫຼັງຈາກທີ່ເຮົາຍື່ນໄປແລ້ວ. ຍື່ນໄປແຕ່ລະເທື່ອນະ ຊິປະມານ 3 ເດືອນ. ເຮັດບາດນີ້ ມັນບໍ່ຜ່ານ ຍື່ນໄປເທື່ອໃດກໍບໍ່ຜ່ານ ເຮັດຄລິບນັ່ງເວົ້າກໍບໍ່ຜ່ານເນາະ ດີເນາະ. ຂຶ້ນສານກັບໝູ່ບໍ່ ອັນນັ້ນໃຫ້ບໍ່ນະ. ເພິ່ນກໍບໍ່ຕັດສິນໃຫ້ ບໍ່ຕັດສິນໃຫ້ ແລ້ວກໍມາກໍຄືເກົ່າ. ມີແຕ່ວ່າໃຫ້ຂັງໄວ້ ຍື່ນອຸທອນຢ່າງດຽວ. ຍື່ນໄປແລ້ວກໍ ມັນບໍ່ຕັດສິນຄະດີວ່າຊັ້ນຊະ. ບໍ່ຜ່ານຄືເກົ່າ. ອັນນັ້ນແລ້ວມັນບໍ່ຕັດສິນຄະດີໃຫ້. ເອົາແບບນີ້ຊະ ຄັນໃຫ້ຂ້ອຍແນະນຳບໍ່ ໃຫ້ເຈົ້າເຂົ້າໄປໂຫຼດເອົາຄລິບນະ ເອົາຊ່ຳທີ່ເອົາໄດ້ ແລ້ວເຈົ້າຈັ່ງລົບ. ບັດສົມມຸດວ່າ ລອງເຮັດເບິ່ງຈັກເທື່ອ ເຈົ້າຈັ່ງເອົາມາປ່ອຍລົງຊ່ອງໂຕອັນນີ້ ເຈົ້າຄ່ອຍທະຍອຍປ່ອຍ ເຈົ້າສ້າງໃໝ່ລະປ່ອຍລົງໂລດບັດນີ້ ກໍຈະລົບອອກແລ້ວ. ແຕ່ວ່າເງິນເດ້ຊະບັດນີ້ ບ່າວວຽງ ເງິນທີ່ວ່າເດືອນ ຂອງເຈົ້າ ມັນເປັນວັນທີຫຍັງກໍ ມັນເຈົ້າເປັນວານນີ້ ວານນີ້ເດ້ ວານນີ້ທີ 11 11. ປົກກະຕິວັນທີ 11 12 ແລ້ວມັນເດ້ງເຂົ້າແອັດເຊັນນະ. ມັນຍັງບໍ່ເດ້ງເຂົ້າ ທາງໃດ ວັນທີ 20. ບໍ່ ຄຳຜ່ານວັນທີ ເນາະ. ບໍ່ ມັນບໍ່ນັ້ນ ຄຳວ່າຜ່ານວັນທີ 12 ຄັນມັນເດ້ງເຂົ້າແອັດເຊັນແລ້ວມັນໄດ້ ວັນທີ 12 ແລ້ວນີ້ຖືວ່າໄດ້. ໂອ້ ຖ້າວ່າຜ່ານ ຖ້າຍັງບໍ່ຮອດວັນທີ 12 ນີ້ ມັນຊິເອົາໃຫ້ສະເພາະແຕ່ ໃຫ້ບໍ່ເບິດ ເວົ້າງ່າຍໆຊະ ເຄິ່ງຕໍ່ເຄິ່ງມັນເອົານະ. ເຄິ່ງຕໍ່ເຄິ່ງ ມັນໂອນເຂົ້າທາງບັນຊີໄດ້ບໍ່? ຍັງບໍ່ 12 ຊ້ຳ. ແມ່ນ ໆ ເອົາແລ້ວ ໃຫ້ບອກແລ້ວໃຫ້ ໄດ້ບໍ່? ເອີ ກໍເຂົ້າແບບເກົ່າມັນຫັ້ນແຫຼະ. ເວົ້າອີ່ຫຼີຫັ້ນເນາະ 11 ອີ່ຫຼີ ແບບເກົ່າຂອງອັນບັນຊີເຮົາຫັ້ນແຫຼະ. ມັນຊິໄດ້ເຄິ່ງຕໍ່ເຄິ່ງຢູ່ບໍ່? ກໍຊິປະມານນັ້ນແຫຼະ. ມັນເດ້ງເຂົ້ານັ້ນ ຄັນມັນເດ້ງເຂົ້ານັ້ນແຫຼະ. ແມ່ນ ມັນຊິ ເຈົ້າຖ້າເບິ່ງ ວັນທີ ໄປກິນ ເນາະ ໄວ້ ໆ ມັນຊິເດ້ງເຂົ້າ. ອັນນີ້ນະຄື ອັນນີ້ທຸກຄົນເດ້ ອັນນີ້ນະຄືອັນເພິ່ນເຈີມາກ່ອນ. ແມ່ນ ເຈີມາກ່ອນໝູ່ ຄົນແລກ ເຈີມາກ່ອນ ແຕ່ວ່າເຮົາບໍ່ໄດ້ແບບວ່າເຮັດຂອງເຮັດຄລິບມັນຫຍັງແຈ້ງ ແບບມີແຕ່ວ່າເຮົາຕັດສິນໃຈ ນັ່ງໄຫ້ຜູ້ດຽວບໍ່? ແມ່ນ ເຈີມາກ່ອນ. ແລ້ວກໍຕອນແລກຄິດວ່າຊິຢ່າພຸ້ນໃດ໋ ຂ້ອຍນະ ແຕ່ກີ້ນະ. ລົມສາວນ້ອຍນະບໍ່? ຢ່າເຮັດໃນຢູທູບນີ້ແຫຼະ. ພໍດີທັງເວົ້າດີວ່າ ເຮັດໃດກໍສູ້ເພື່ອນວ່າ ເຮັດໃໝ່ ເຮັດຊ່ອງຂຶ້ນມາໃໝ່. ກໍເລີຍເລີ່ມຊ່ອງໃໝ່ຕອນນັ້ນ. ແມ່ນ ເລີ່ມຊ່ອງໃໝ່ ແລ້ວກໍບໍ່ໄດ້ ຕົວນັ້ນເຮົາກໍຍື່ນຄືເວົ້າຫັ້ນແຫຼ້ວ. ຖິ້ມເລີຍບໍ່ບັດນີ້? ມີແຕ່ຂຶ້ນຊານເລີຍນະ. ກໍໄດ້ຄືນມາໄດ້ຊ່ອງເພິ່ນ. ແລ້ວກໍ ຕ້ອງລົບຄລິບເບິດເລີຍ. ແຕ່ວ່າຂ້ອຍນະລົບຄລິບ ລົບຄລິບແລ້ວກໍ ເອົາ ຄວາມຜິດເຈົ້າເຮັດເດ້ ເຈົ້າກໍຊຳລະເບິດແລ້ວບາດນີ້. ເພາະວ່າບໍ່ໄດ້ບອກເດ້ວ່າຄລິບໃດຜິດເນາະ. ແບບດຽວກັບມັນ ເຮົາໃນກໍລະນີວ່າຕົວນີ້ ເຮົາວິທີແກ້ຄືລົບຄລິບໄປເລີຍ. ມັນກໍບອກ ເຮົາເຂົ້າໄປສຶກສາເບິ່ງໃນຢູທູບ ມັນຈະມີບອກວ່າໃຫ້ເບິ່ງຄລິບຕົວໃດມັນຜິດ ແຕ່ວ່າເຮົາເຂົ້າເບິ່ງເບິດແລ້ວ. ເຮົາບໍ່ຮູ້ບັດນີ້ ເຮົາບໍ່ ບໍ່ຮູ້ ເພາະວ່າມັນບໍ່ໄດ້ບອກເດ້ ມັນຊິເດ້ງມາບອກເຮົາກ່ອນວ່າຄລິບນັ້ນຜິດ ຄລິບນີ້ຜິດ ມັນກໍບໍ່ໄດ້ເດ້ງ. ມັນວ່າຜິດກົດຊຸມຊົນບໍ່ ມັນວ່າ. ເຮົາເວົ້າພື້ນຫຼາຍກໍບໍ່ໄດ້ບໍ່? ນັ້ນນະ ຊິແມ່ນ ເຮົາເວົ້າພື້ນຫຼາຍຢ້ານເດ້. ເພາະມັນກໍ ອັນນີ້ມັນກໍແບບກ່ຽວກັນ ແບບຄືເຮົານັ່ງ ຢ້ານນຳບໍ່? ເອີ ຢ້ານຢູທູບນຳເຈົ້າບໍ່? ເວົ້າພື້ນກັນໂອ້ຍ ເວົ້າຈັ່ງຊີ້ໄດ້ ຂໍໂທດເດີຢູທູບ. ມີແຕ່ວ່າຄຳວ່ານັ້ນແຫຼະ ຄືເວົ້ານີ້ ເຮົາບໍ່ໄດ້ມີອັນນັ້ນໃດ ຍື່ນເບິ່ງກ່ອນເທື່ອໜຶ່ງ ຕໍ່ຕ້ານໃດ. ຮອດປະມານ 3 ເດືອນແຫຼະ ຄັນມັນຍັງບໍ່ມີຜົນຫຍັງແຫຼະ ທາງເລືອກທີ່ດີແຫຼະ ຄືວ່າສ້າງເວລາໃໝ່ ແຕ່ຜູ້ຕິດຕາມເຈົ້າຊິຍັງຄົບແສນຄືເກົ່າ ບໍ່ຫາຍຜູ້ຕິດຕາມ. ຜູ້ຕິດຕາມບໍ່ຫາຍ ຫາຍແຕ່ເວລາ. ຫາຍແຕ່ເວລາ ຖ້າວ່າ ຜູ້ຕິດຕາມນີ້ອາດຊິເພີ່ມຂຶ້ນ ຫາຍແຕ່ເວລາ ເພາະວ່າລົງຄລິບ ເນາະ. ແມ່ນ ຫາຍແຕ່ເວລານີ້ກະ 4,000 ຊົ່ວໂມງແລ້ວຫວາ. ເອີຍ ບໍ່ຍາກດອກ. ຄລິບເຈົ້າຕັ້ງຈັກສອງຄລິບນີ້ກໍຜ່ານເນາະ. ພໍແລ້ວ ເຮົາເວົ້າເລື່ອງນີ້ນະ ຈັກສ່ຽວເດ້. ແມ່ນ ເຮົາເວົ້າຫຼາຍ ເມື່ອ ກະກວດເຮົາ ພະຍາຍາມເຮັດຊ່ອງຂຶ້ນມາເພີ່ມຫັ້ນແຫຼະ ໃຫ້ມັນເປັນຄົນ ເຮົາເວົ້າເລື່ອງອື່ນບາດ. ເວົ້າເລື່ອງອື່ນ ບ່າວແຊນ ເຮົາຈັ່ງລົມກັນ. ບອກໃຫ້ບ່າວແຊນທວງໜ່ອຍວ່າ ໂອ້ ໄດ້ຫຼັງຄາໃໝ່ແລ້ວວ່າ. ໄດ້ຫຼັງຄາໃໝ່ນີ້. ເອີ ພໍຄັກອີ່ຫຼີເນາະ. ເອີ ເອີ ອຶ້ງຢູ່ລະ. ຄືອ້າຍເວົ້າໄດ້ຄຳລະ ຕ້ອງໄດ້ໃຊ້ອີກຫຼັງໜຶ່ງ ອ້າຍເວົ້າຢູ່. ໂດຍ. ມັນຈັ່ງບໍ່ເພິບໆເນາະ. ແມ່ນ ຕ້ອງໃຊ້ອີກ. ສົມມຸດວ່າຄັນມີລົມ ຄືອ້າຍເວົ້າໄດ້ ຄັນມີລົມແຮງກໍແມ່ນຖອດຫຼັກອອກ ແລ້ວເຮົາກໍຂຸດໃໝ່ບໍ່ຍາກ. ໄດ້ຫຼັກກໍ ຖອດອອກ ຖອດອອກແລ້ວເຮົາຂຸດໃໝ່. ເຈົ້າຕ້ອງເອົາມາໃສ່ເດີຢູ່ນີ້. ເອົາ ເອົາ ຈົບຄລິບແລ້ວຊັ້ນນະ. ໂດຍ ສະບາຍດີ ສະບາຍດີ. ມີແຕ່ວ່າສູ້ໆຫັ້ນແຫຼະ. ສູ້ໄປ ສູ້ໄປ. ເພິ່ນຢູ່ວ່າ ເນາະ. ດຽວເຮົາໄປເດ້ຊະ ເຮົາຕອນນັ້ນກໍຊິແລ້ວ ແຮງຊ່ອງດຽວຊ້ຳເຮົາ. ພີ່ນ້ອງ ຄລິບນີ້ເລີຍເນາະ ປ່ຽນເລື່ອງກ່ອນເດີເຮົາເດີ.